ພື່ອຢາກໃຫ້ບັນດານະໂຍບາຍແຜນ ບັນດາແນວທາງນະໂຍບາຍ ແຜນນະໂຍບາຍທີ່ໄດ້ຮັບຮອງໃຫ້ເກີດເປັນຮູບປະທຳໄດ້. ຂ້າພະເຈົ້າຂໍເນັ້ນໜັກຕື່ມໃນການຈັດຕັ້ງປະຕິບັດດັ່ງນີ້. ໜຶ່ງ, ເພື່ອຮັບປະກັນໃຫ້ແຕ່ລະແນວທາງໄດ້ອອກສູ່ການປະຕິບັດຢ່າງເປັນລະບົບ, ຫັນປ່ຽນສະພາບການໃຫ້ໄດ້. ກ່ອນອື່ນໝົດຕ້ອງສຸມໃສ່ຍົກສູງຄວາມສາມາດໃນການຫັນເປັນນິຕິກຳ ໂດຍຫັນມະຕິໃຫ້ອອກເປັນກົດໝາຍ ແລະ ກົດໝາຍນີ້ ກົດໝາຍທີ່ຮັດກຸມ ເພື່ອໃຫ້ລະບົບນິຕິກຳກົນໄກປະຕິບັດຢ່າງເປັນເອກະພາບ ທີ່ສາມາດປະຕິບັດໄດ້ ເພື່ອແນໃສ່ສ້າງສະຖຽນລະພາບ ແລະ ມີຄວາມໂປ່ງໃສ. ເພາະວ່າລະບຽບກົດໝາຍບໍ່ພຽງແຕ່ເປັນເຄື່ອງມືຄຸ້ມຄອງລັດເທົ່ານັ້ນ, ແຕ່ຕ້ອງເປັນເຄື່ອງມືຂັບເຄື່ອນຂອງການພັດທະນາດ້ານຕ່າງໆ ຕາມແນວທາງຂອງກອງປະຊຸມໃຫຍ່ທີ່ວາງອອກ. ນິຕິກຳຕ້ອງແນໃສ່ການປົດປ່ອຍກຳລັງການຜະລິດ, ເປີດທາງໃຫ້ແກ່ແຫຼ່ງທຶນຂອງສັງຄົມ, ໂດຍສ້າງສະພາບແວດລ້ອມທີ່ອຳນວຍໃຫ້ແກ່ການຮັບເອົານະວັດຕະກຳໃໝ່ສູ່ການພັດທະນາໃຫ້ໄວ ແລະ ມີລັກສະນະຄົບຊຸດ. ພວກເຮົາຕ້ອງຕັດສິນໃຈຢ່າງຂາດຕົວ ສະພາບການທີ່ເຄີຍເປັນມາ ທີ່ວ່າມະຕິຖືກຕ້ອງແລ້ວ, ແຕ່ການປະກາດໃຊ້, ການປະຕິບັດນະໂຍບາຍ ແລະ ນິຕິກຳພັດຊັກຊ້າ, ບໍ່ໄປພ້ອມກັນ, ບໍ່ໄປພ້ອມພຽງກັນ. ຈາກນັ້ນກໍຈົ່ມວ່າປະຕິບັດບໍ່ໄດ້, ປະຕິບັດຍາກ ແລະ ອື່ນໆ. ຕໍ່ໄປນີ້ພວກເຮົາຕ້ອງສ້າງໃຫ້ໄດ້ຄວາມເປັນເອກະພາບສູງ ລະຫວ່າງເປົ້າໝາຍຍຸດທະສາດຂອງພັກ ກັບລະບົບກົດໝາຍຂອງລັດ ແລະ ຄວາມສາມາດໃນການຜັນຂະຫຍາຍຂອງກົນໄກບໍລິຫານ. ພັກລັດ, ການບໍລິຫານຕ້ອງເດີນຕາມເສັ້ນທາງດຽວກັນ, ຕ່າງແຕ່ວ່າແບ່ງພາລະໜ້າທີ່ການປະຕິບັດ ແລະ ກວດກາການປະຕິບັດເຊິ່ງກັນແລະກັນ. ອັນນັ້ນອັນໜຶ່ງ.